ຝົນຕົກ ຫາປູຫາປາ. ນັ້ນໆໆໆໆ. ໂອ້ ຕົວນ້ອຍກໍ ຕາຍດອກ. ຕິດຕໍ່ກັນໄດ້ດິ ຕົກຕຸ້ມ ຕຸ້ມ ຕຸ້ມ. ໂອ້ຍ ພີ່ນ້ອງເອີຍ ກຸດກຸ້ມດຸ້ມເລີຍ ມັນເຮັດຈັ່ງໃດນີ້. ຈັກໜ້ອຍຊິໄດ້ຊອດລົດລົງ ຕົກຂີ້ຕົມທົ່ວ. ໄຮ່ນາເດ້ ເຂົາກ່ຽວເຂົ້າໃໝ່. ບໍ່ແມ່ນບ້ານລັບແລ ແຕ່ວ່າບ້ານທາງເຂົ້າມັນຊອກຫຼີກເນາະ ບ້ານເຂົາເຈົ້າ. ທາງຕໍ່ນະເລີ່ມມີແລ້ວເດ້. ສຳຜັດບັນຍາກາດ ຂີ່ລົດໄປຫາຊິດເບັດ ຮອດຍາມລ້ຽງງົວແລ້ວ. ງົວຫຼາຍເນາະ ບ້ານ ກໍຄືຕໍ່ບັ້ງໄຟນະຮະ ກໍຊິຊອດບັ້ງໄຟ ເບິ່ງເຂົາໄວ້ບຸນບັ້ງໄຟດູແລ ເຫັນເຂົາຖືໄມ້ ວ່າແນວຊອດບັ້ງໄຟ. ອໍ ງົວຫຼາຍແທ້ຄັບ. ຕໍ່ແປນໄປແລ້ວເນາະ ມາລອຍ ແລ້ວກໍທາງພາແປນໄປເລີຍ. ຂາຍເບິດນີ້ ເຈົ້າຂອງງົວຈັ່ງນັ້ນເນາະ ບ້ານເຮົາຈັ່ງບືນງົວ ກໍລ້ຽງງ່າຍເດ້ບ້ານເຂົາ ບໍ່ຄືບ້ານເຮົາ ກໍລ້ຽງງ່າຍກວ່າບ້ານເຮົາ. ຈັກໂຕອະ? ຝູງລະ 30 40 ບໍ? ຮະ? ຝູງລະ 40. ກະວ່າຈັກໂຕອະ? ປະມານ 40 ໂຕ. ກວ່າ ກວ່າ 40-50 ບໍ່ຢູ່ງົວນະ. ມອດລົດໄວ້ແລ້ວຂີ່ງົວນີ້ເປັນຫຍັງ? ເອີ ລາວລັດຊ່ອຍກັນ ຂະຫຍັນ ບໍ່ໄປ ໄປ ໄປ ບໍ່ໄປຕາມທາງ ບໍ່ໄປຕາມຊອກ. ກິນເຂົ້າເຊົ້າເດີພີ່ນ້ອງ ບໍ່ໄດ້ມາຕຶກເບັດຫຼາຍເດືອນແລ້ວ ມື້ນີ້ມາສອງຄົນ. ບັນຍາກາດຟ້າຫຼັງຝົນ ມາຊ່ວງອັນຝົນຕົກແລ້ວໃໝ່ໆ ຊຸ່ມ ເຢັນພ້ອມ. ລາວກິນເບຍພ້ອມເດ້ ແລ້ວເຮົາກິນບໍ່ໄດ້ ຈົນວ່າຊິເມົາຕົກເຮືອ. ຖ້າບາງຄົນຕົກເຮືອ ຊິເຫັນຄົນຕົກເຮືອຢູ່ດອກ. ສະບາຍດີ ທັກທາຍສະບາຍດີພີ່ນ້ອງ. ຄັນເຫັນບັນຍາກາດໃສ່ຊຸດໃສ່ເສື້ອແບບນີ້ແຫຼະ ແນ່ນອນຢູ່ແລ້ວພີ່ນ້ອງເອີຍ ມາຕົກປາ. ມື້ນີ້ມາສອງຄົນກັບອ້າຍຢູ່ອັນອ່າງແມ່ນ້ຳຫ້ວຍຈຽວ ເມືອງຈຳພອນພີ່ນ້ອງ. ມາໃນຮອບປະມານເດືອນກວ່າໆແລ້ວບໍ່ໄດ້ມາ. ບັນຍາກາດນີ້ແບບຂຽວງາມແຮງຊ່ວງນີ້ນະ ເປັນຊ່ວງທີ່ວ່າໃບໄມ້ກຳລັງປົ່ງໃບ ກຳລັງອອກຍອດອອກດອກ ໂດຍສະເພາະພວກຜັກບົ້ງ ພວກຜັກພືດນ້ຳນະພີ່ນ້ອງ ພືດທີ່ວ່າອາໄສຢູ່ໃນນ້ຳໄດ້. ກໍມີບາງປະເພດກໍພືດເຄິ່ງບົກເຄິ່ງນ້ຳ ພວກກົກນ້ຳຂີ້ກ່ຽວ ເຄິ່ງບົກເຄິ່ງນ້ຳ. ຟັງໃຫ້ດີເດີພີ່ນ້ອງ ພືດເຄິ່ງບົກເຄິ່ງນ້ຳກໍມີ ແລ້ວແຕ່ຊິວ່າກັນໄປ. ມາມື້ນີ້ກໍຊ່ວງເຊົ້າໆແດ່ ອ້າຍເພິ່ນກໍອາລົມບໍ່ດີປານໃດ ປາກໍເລີຍບໍ່ໝານ ເຂົາລັກເຮືອເພິ່ນ ແຕ່ວ່າເຂົາເຈົ້າເອົາມາສົ່ງແລ້ວ ນີ້ເຮືອ. ເພາະວ່າຢູ່ນີ້ນະມັນຄົນຫຼາຍພີ່ນ້ອງເອີຍ ເຂົາເຈົ້າກໍມາຫາປູຫາປາ ບາງຄົນກໍມີເຮືອ ບາງຄົນກໍບໍ່ມີເຮືອ ແຕ່ວ່າເຂົາເຈົ້າກໍເອົາໄປ ແຕ່ວ່າເຂົາເຈົ້າກໍດີຢູ່ ເອົາມາສົ່ງຄືນ ເຮົາເອີ້ນນະ ເຂົາເຈົ້າກໍເອົາມາສົ່ງຄືນໃຫ້ ກໍດີກວ່າເຂົາເອົາໄປເລີຍເນາະ. ເອີ ພີ່ນ້ອງເອີຍ ມາພັກຜ່ອນ ມາອັນນະ ບຳບັດຫົວໃຈ ມາຊິດເບັດ ບຳບັດຫົວໃຈ ເວົ້າສ່ຳຄົນອົກຫັກ ມາພັກຜ່ອນຢ່ອນຄາຍອາລົມ ພີ່ນ້ອງເອີຍ ເຮັດວຽກເຮັດງານຫຼາຍເດືອນແລ້ວ. ບາງຄົນວ່າມາຊິດເບັດນີ້ຜ່ອນຄາຍ ບັດຊິດແລ້ວແຫຼະ ປາຫຼຸດເບັດ ແຮງຄຽດກວ່າເກົ່າ ປາບໍ່ກິນເບັດ ແຮງຄຽດກວ່າເກົ່າອີກ. ເອົາ ພີ່ນ້ອງຜູ້ໃດທີ່ວ່າມັກຮັກໃນການໃຊ້ຊີວິດແບບຫາປູຫາປາ ຫຼືວ່າພັກຜ່ອນແບບນີ້ກໍຢ່າພາດເດີພີ່ນ້ອງ. ຄລິບນີ້ຊິພາພີ່ນ້ອງໄປຕົກປາ ໄດ້ໂຕນ້ອຍໂຕໃຫຍ່ ລໍລຸ້ນລໍຕິດຕາມນຳກັນພີ່ນ້ອງ. ຫຼືວ່າຊິເມືອແວ່ຊື້ຢູ່ຕະຫຼາດ ກໍລໍຕິດຕາມເບິ່ງນຳກັນ ວ່າຊິເປັນແນວໃດມື້ນີ້ ຜົນງອກຜົນງານ. ຊ່ວງນີ້ກໍເປັນຊ່ວງເຮັດໄຮ່ເຮັດນາ ຫຼາຍຜູ້ຫຼາຍຄົນເຂົາເຈົ້າກໍອອກໄຮ່ອອກນາ ສຽງເຍາະແຍະເຍາະແຍະ ຈູງງົວຈູງຄວາຍ ອຸ້ມລູກອຸ້ມເຕົ້າອອກໄຮ່ອອກນາ ຄືດັ່ງທີ່ພີ່ນ້ອງເຫັນພາບບັນຍາກາດຢູ່ຕົ້ນຄລິບຫັ້ນແຫຼະພີ່ນ້ອງ. ເອົ້າ ດິນແລ້ວ ນັ້ນໆໆ ນັ້ນ ຜັກບົ້ງ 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 ຫຼື ຜັກຕົບ ຜັກຕົບ. ເອົາ ໂຊໃຫ້ພີ່ນ້ອງເບິ່ງແດ່ ຈັກໜ່ອຍຊິວ່າພວກບໍ່ໝານ ຊິຄອມເມັນວ່າຊຸມບໍ່ໝານ. ເອົາໂຕນ້ອຍໂຕໃຫຍ່ ເອົາໂຕແລກຊະກ່ອນ ໂຕນ້ອຍໂຕໃຫຍ່ວ່ານຳກັນນຳຫຼັງ. ກ່ອນອື່ນເບິດເອົາໂຕແລກຊະກ່ອນ. ໂອ້ຍ ບໍ່ໄດ້ກິນດອກພີ່ນ້ອງເອີຍ ຊິໄດ້ຫັກຄັນເບັດຖິ້ມກ່ອນແລ້ວເບິ່ງຄັກເລີຍ. ສູນເດ້ ບາງເທື່ອເຫັນປາກຳລັງດີ້ນກຳລັງຫຍັງແຫຼະ ມັນຄັນມັນຂອງກັນຫັ້ນນະ ເຊືອກຜູຊ້ຳ. ເອົ້າ ທາງຫຼັງກໍດີ້ນອີກ ປາຄໍໃຫຍ່. ໂອ້ ມີແຕ່ປາດີ້ນອ້ອມເບິດແຖວອ້ອມຂ້າງນີ້ ແຕ່ບໍ່ໄດ້ປາ. ຂອງລາວມາເອົາເບິດແລ້ວພີ່ນ້ອງເອີຍ ກວ່າມັນຊິບໍ່ໄດ້ນະ ລາວມາເອົາເປັນກະສອບພຸ້ນ ອ້າຍລາວມາເອົາ ເພິ່ນມາເອົາເບິດເປັນກະສອບພຸ້ນ ປາໃນໜອງໂຕນີ້ນະ ເທື່ອດຽວ ກໍເລີຍເຮັດໃຫ້ຝູງປາຄໍນີ້ຮູ້ຈັກເບິດວ່າອັນໃດເປັນເຫຍື່ອເບັດ ອັນໃດເປັນເຫຍື່ອແທ້ ຈະມັນຮູ້ ຈະມັນບອກພີ່ນ້ອງມັນເບິດແລ້ວ. ດອນທາງໜ້ານະງາມເວີຍ ດອນຜັກຕົບ ເອົາເມືອໃຫ້ງົວກິນ. ໂວ້ວ ດຶກແມ່ນແທ້ວະ ວັນກ່ອນນະດຶກບໍ່ແມ່ນ ບັດນີ້ດຶກແມ່ນ. ປານີ້ຄັນເຮົາຖ່າຍຄລິບບໍ່ຄ່ອຍກັດດອກພີ່ນ້ອງເອີຍ ຄັນປິດຄລິບແລ້ວໄປຊື້ຢູ່ຕະຫຼາດນະໄດ້ ໂອ້ ກັດ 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 ຕ້ອງໃສ່ລູກມັນ ກັດຄ່ອຍໆ ຕີຫາງໃສ່ ກັດມັນກະຖືກເຫຍື່ອໂຕຫ້າວຫຍັງ. ເອົາໃໝ່ ເອົາໃໝ່ ແກ້ມື ແກ້ມື. ຖ້າເບິ່ງພີ່ນ້ອງເອີຍ ເທື່ອໄດ້ແຂ້ຂຶ້ນມາ ຈັງຫວະນີ້ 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 ລຸ້ນ ລຸ້ນ. ໂອ້ຍ ເຫຍື່ອໂດດຂຶ້ນໂຄກກ່ອນ. ມັນເປັນຈັງຫວະທີ່ວ່າໄດ້ລຸ້ນຂະໜາດພີ່ນ້ອງເອີຍ ລາກຜ່ານຫົວປາ ແຕ່ວ່າເຫຍື່ອພັດແລ່ນຂຶ້ນກົກຫຍ້າກ່ອນ ຊິບໍ່ໄດ້ກິນລະຂະໜາດນີ້. ບໍ່ກັດມັນຊິໄປໃສວະປາ. ເວົ້າພະນັນກັນກັບອ້າຍວ່າໃຫ້ລາວໄດ້ໂຕໜຶ່ງກ່ອນ ເຮົາຈັ່ງຊິຊິດ. ຄັນລາວບໍ່ໄດ້ ເຮົາຊິບໍ່ຊິດ. ຢ່າໃຫ້ມັນຮອດມືເຮົານະ. ດຽວນີ້ນະ ເຮົານະບໍ່ສູ້ອ້າຍລາວ ອ້າຍລາວລົງມາດຸ ລາວຮູ້ຈັກເບິດປາຄໍ ມັນຊື່ແນວໃດ ຮູ້ເບິດຊື່ພໍ່ຊື່ແມ່ມັນ. ຊິບໍ່ມີສາລະປານໃດເດີພີ່ນ້ອງ ຄລິບນີ້ພໍໄດ້ເວົ້າຫຍອກກັນ ພໍໄດ້ຫົວເດີພີ່ນ້ອງເດີ ຢ່າຊີຣຽສ ຢ່າຄິດຫຼາຍ. ຮະ ຍອມລະ. ໂອ້ຍ ມືອາຊີບເພິ່ນຍອມລະ. ເຊືອກກໍຍັງບໍ່ທັນໄດ້ສອດຊ້ຳ ໝູ່ຊິດຈົນຊິເມືອແຫຼະ. ສົມວ່າບໍ່ໄດ້ມາເຫິງອີ່ຫຼີ ໄປຍ່ອງຂາລົງນ້ຳອີກເດ້. ຄຳສຸພາສິດເພິ່ນວ່າ ເກົ້າອົດເກົ້າເຍືອນ ຫາກຊິໄດ້ທ່ອນຄຳພີ່ນ້ອງ. ແຕ່ ຄືດັ່ງຄຳສຸພາສິດເພິ່ນສອນແຫຼະພີ່ນ້ອງເອີຍ ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ ເພິ່ນວ່າ. ອ້າຍລາວພະຍາຍາມແຮງ ລາວຍ່າງລົງໄປກາງນ້ຳເລີຍບັດນີ້. ເອົາລອງເບິ່ງ ຈັກວ່າບໍ່ຂີ່ເຮືອແລ້ວມັນໝານ. ປາຄໍກໍດີ້ນໃສ່ຕໍ່ໜ້າເລີຍບັດນີ້. ໂອ້ ພີ່ນ້ອງ ຕັ້ງຕໍໄມ້ຫຼອນ ດີ້ນຖ້ວມ. ມາລຸ້ນເບິ່ງວ່າຫາປາມື້ນີ້ຊິກຸ້ມປາກກຸ້ມທ້ອງຢູ່ບໍ່ພີ່ນ້ອງ. ປາຄໍກໍດີ້ນຍົວະລາວຢູ່. ປາດໂທ້ ເງືອດໝ່ອງໃດນີ້ ເກີດມັນເກາະກົກໄມ້ ມັນເກາະກົກໄມ້ນະ ເຊືອກຫຍຸ້ງປານໜວດພະລືສີ. ດີບໍ່ດີຊິໄດ້ມາຢືມເຊືອກນຳເຮົາ. ຊິດເບັດ ອັນນີ້ນະ ມັນບໍ່ຄືລອກສະປິນນິງພີ່ນ້ອງ ລະວັງກົກໄມ້ງ່າໄມ້ທາງຫຼັງ ຄັນໄປຂອງແລ້ວຫຍຸ້ງປານໜວດພະລືສີ ແລ້ວກໍຄືຈົບຂ່າວໂລດ. ເດີ ເດີ ປ່ອງທາງໜ້າຂ້ອຍເດີ. ນີ້ ນີ້ ລ້ອມກົກກັນໄມ້ແຫ້ງສອງກົກນີ້. ໂອ້ຍ ບໍ່ແມ່ນ ນີ້ປ່ອງໂຕພີ້. ນັ້ນ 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 ນັ້ນ. ໂອ້ຍ ໂຕນ້ອຍກະດອກ. ໂອ້ຍ ຖືກປາແລ້ວວ່າໂຕນ້ອຍ. ອີຫຍັງປາເຫາະບໍ່ກອງແດງ ມັນຊິຕາຍຢູ່ດອກ ວັດກໍວັດແຮງໂພດ. ມັນຊິຕາຍຢູ່ດອກ. ດຽວ ດຽວ ຊິເອົາ ໂອ້ຍ ວັດບາດດຽວຈົນປາຊິຕາຍເລີຍ. ກໍໄດ້ລະໂຕໜຶ່ງແລ້ວ. ອ້າວ ມັນຄືໄປແລ້ວ ມັນລອຍໄປແລ້ວເດ້ນະ ເດ້ນະ ຍັງບໍ່ຕາຍເສີຍ. ມາອີກໂຕໜຶ່ງນີ້ມາ. ອໍ ຕາເຫັນຄັກ ລືມໄດ້ນີ້. ໂອ້ ພະຍານົກກະຍາງຂາວ. ເກາະເບັດກູເກາະລະ. ໂອ້ຍ ຊິຫຼາຍເກາະແທ້. ໂຢ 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 ມັນຢາກບິນກັບມາ. ມັນຫວງອັນລູກມັນເນາະ ນົກກະຍາງ. ຊິອັນຕິດໃສ່ລູກມັນກ່ອນບັດນີ້. ໂອ້ຍ ປາຄໍ່ ມັນຊິເປັນກຳພ້າແທ້ໆ ລູກມັນຊິເປັນກຳພ້າແທ້ ໆ. ບໍ່ກັດຕົວນີ້ ໂຕນັ້ນນະໃຫຍ່ ປາໂຕນັ້ນ ເຫັນໂຕມັນ ເຫັນຫາງມັນລົງໄດ້ ມັນເຫັນ ຕຳ. ໃນນີ້ຕິ ຄືວ່າຢູ່ຂ້າງໃນພີ້. ເອີ ນ້ຳຕິງຢູ່ ນ້ຳຕິງຢູ່. ເບິ່ງຈັງຫວະນີ້ພີ່ນ້ອງ ລຸ້ນກວ່າເມສຊີຍິງຟຣີຄິກອີກ ລຸ້ນກວ່າໂຣນັນໂດເຕະຈຸດໂທດອີກ. ບໍ່ກັດ ບໍ່ກັດ ຄັນລຸ້ນນັ້ນແຫຼະ. ເອີ ເຮົາອັນນະ ເຮົາບໍ່ມີກະຊຸມອັນສັກແບບເຫັນເຂົາເຈົ້າສັກຫັ້ນນະ ເຮົາເຮັດແບບນີ້ແລ້ວເຮົາໂດດສັກລົງເລີຍເດ້. ມັນຢູ່ໃນຫັ້ນແຫຼະເນາະ ປາ ເປັນໄພຈອດໆ ຈອດໆ ຢູ່. ສິດ ສິດເບິ່ງດູຫາ ຄວາຍນະ ມັນຊິກັດຢູ່ ສິດໃສ່ດູ. ຖືກຄວາຍແຮ່ງໄດ້ຕົວໃຫຍ່ແຮ່ງໝານ. ງໍບໍ່ເປັນ ງໍບໍ່ເປັນ ມີມືດຽວ. ປາໂທ້ ຄືຫຼາຍແທ້. ສິດເອົາມາດູ ເຈົ້າວ່າຖືກຕົວໃຫຍ່ບໍ່ຈັກ. ເບິ່ງສະໜັ່ນຢູ່. ອໍ ໂທ້ ຫຼາຍດີ. ປີງບໍ່ກິນມັນບໍ່? ມີແຕ່ສັດໂຄກ ບໍ່ແມ່ນສັດປ່າ. ຄວາຍເປັນສັດເຄິ່ງບົກເຄິ່ງນ້ຳ. ເອົ້າ ມັນດີດທາງຫຼັງນີ້ ກ່ອນ ຈຸ່ມເລີຍ. ສັດເຄິ່ງບົກເຄິ່ງນ້ຳ. ໂອ້ ປາຄໍ່ຍັງມາກະເດາະແທ້. ຮະ? ສຽງມັນຈົນຂ້ອຍຕື່ນ ດຶກໆໆໆໆ. ຕົວໃຫຍ່ດີດຳໄດ໋ນີ້. ບໍ່ລຳເນາະ. ໂອ້ ກັດແຮງອີ່ຫຼີໄດ໋ນີ້ ສຽງແບບຄຸມເລີຍ. ໂຕນີ້ລະດັບໂລປາຍຂຶ້ນເມືອ ລະດັບໂລພຸ້ນແຫຼະ ຢ່າງຕ່ຳ. ເອີ ເທວະດາມາໄລ່ເດ້ ຢູ່ນີ້ເດ້ ນີ້ກໍມີ. ຄືບໍ່ດຶກມາໃສ່ຕະກີ້ ບໍ່ເຫັນແຫຼະ. ປາໂທ້ ຝົນຫັ້ນນະ ໂອ້ໂຫ ຂາວເລີຍ. ບ້ານເຮົາບໍ່ຕົກ ບ້ານເຮົາ. ນົກມັນກໍຢ້ານຝົນເນາະ ຝົນຕົກແລ້ວມັນໄປໂລດນົກ. ສຳຜັດບັນຍາກາດແບບແທ້ໆເລີຍບາດນີ້. ໃສ່ຖົງຢາງບາດນີ້ເບິດແລ້ວບໍ່? ໂອ້ຍ ມາເຫິງແຮງຈົນເທວະດາໄລ່ເມືອເລີຍ. ເບິ່ງພີ່ນ້ອງ ປາຄໍ່ໃຫຍ່ດີ້ນ ອ້າຍລະທຶກເບິ່ງ ມີແຕ່ໂຕໃຫຍ່ໆໄດ໋. ເວົ້າແຮງບໍ່ໄດ້ ມັນຊິໄດ້ຍິນ. ພໍບໍ່? ຫຍັບເຂົ້າອີກ ມັນໄກໂພດ. ດຶກອ້ອມ 360 ອົງສາເລີຍ. ປາຄໍ່ກໍໄດ້ສອງສາມໂຕພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍເບິດດອກ. ໂອ້ຍ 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 ວັດປາໂພດເນາະ ນີ້ບໍ່ໄຫວ ບໍ່ໄຫວ ບໍ່ກ້າຂີ່ເຮືອນນຳແລ້ວ. ໂອ້ຍ ໄປແລ້ວປາ ຍັງຢູ່ ແນ່ໄປເລີຍ ໂຕນ້ອຍ. ປາດ ວັດປາຫັ້ນໃດ. ບໍ່ໄຫວ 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 ຊຸດນີ້ບໍ່ໄຫວ. ໃຄແຕ່ເຂົ້າກະສອບເອງເລີຍ. ເອົາ ກູວັດນີ້ ເອົ້າ ຝົນໄປທາງພຸ້ນອີ່ຫຼີໃດ໋ ບໍ່ຕົກຄືເຈົ້າວ່າອີ່ຫຼີໃດ໋. ກູວັດກັບຕຸ້ຍນີ້ກໍ ຕຸ້ຍກຳລັງຕີກະສອບ. ຕີກະສອບ ເພິ່ນກຳລັງຈະເອົາປາເພິ່ນເຂົ້າ ກູວັດ ຈຸ້ມ ມາຕຳຂ້າງເຮືອນນັ້ນ ຕັບຂ້າງເຮືອນ. ໂອ້ຍ ພີ່ນ້ອງເອີຍ ກຸດກຸມດຸ້ມເລີຍ ມັນເຮັດຈັ່ງໃດນີ້? ເຮັດໄດ້ ກໍຕໍ່ໄດ້ ຄ່ອຍໆ. ໂອ້ຍ ບໍ່ໄຫວ ບໍ່ໄຫວ ແນວນີ້ ວັດແນວນີ້ບໍ່ໄຫວແລ້ວ ຊິເຂົ້າຄຸມຕາ. ວ້າ ບໍ່ໄຫວເດີພີ່ນ້ອງເອີຍ ວັດເບັດຫັ້ນນະ. ນີ້ ໂຕນີ້ແຫຼະ ມັນເອົາຫາງປາຂ້ອຍໄປກິນນະ. ຈົກອັນຂາວອັນ ຈົກມັນຊິຕໍ່ກັນໄດ້ຕິ? ຮະ? ຕິດຕໍ່ກັນໄດ້ຕິ? ຕົກຕຸ່ມ ຕຸ່ມ ຕຸ່ມ ຜູ້ໜຶ່ງກໍລຸ້ນໃຫ້ມັນຫຼຸດ. ອ່ະ ລຸ້ນປາຄໍ່ໃຫຍ່ພີ່ນ້ອງ. ບາງໃດນີ້ມັນສວບບາງແຮງໜຶ່ງ ແຕ່ວ່າມັນສວບບໍ່ຖືກ ອ້າຍລາວຕົກໃຈ. ອົດບໍ່ໄດ້ ກໍຊິເວົ້າແບບບ້ານເຮົາກໍສະຕິຫຼຸດ ວັດຂຶ້ນມາແຮງ ໂຕນັ້ນແຮງໃຫຍ່ພຸ້ນ ຖ້ວມໂລດທາງນັ້ນ. ເອົ້າ ມີອຸປະສັກໃນການຄິດເບັດບາດ ຝົນຕົກຮຳ ຝົນກໍມາເປັນໄລຍະໄລຍະ ຕົກມາເທື່ອໃດກໍປາບໍ່ເຫັນເຫຍື່ອບາດ. ເຂົ້າບັນຍາກາດຄັກພີ່ນ້ອງເອີຍ ບັນຍາກາດຝົນຕົກຫາປູຫາປາ ເຢັນສະບາຍຊື່ນໃຈ ປາກໍຊື່ນ ຄົນກໍຊື່ນ. ມັນຍັງສູບຢາເຊີບໍ່ດຽວນີ້ ດຽວມາສູບຢາກັດເຊືອກ ຄິດວ່າອ້າຍລາວສູບຢາ ເບິ່ງລັກເອົາກ່ອນລາວກ່ອນ. ມາເດີທຸກຄົນ ບາດນີ້ປາກໍໄດ້ສາມສີ່ໂຕນີ້ລະ. ມື້ນີ້ມື້ບໍ່ໝານ ມື້ນີ້ຈັກຝົນຕົກ ບໍ່ຈັກແດດອອກ ຫຼາຍສະພາບອາກາດ. ປາກໍຫຼາຍຢູ່ ແຕ່ວ່າບໍ່ຄ່ອຍກັດເຫຍື່ອປານໃດ. ອ້າຍລາວມາສິດດຸແດ່ ລາວສອນມວຍມັນເບິດ ມັນຮູ້ເບິດແລ້ວວ່າເບັດເປັນແນວໃດ ກົບເປັນແນວໃດ.